ພິທີປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ຄົບຮອບ 44 ປີ ໄດ້ຈັດຂຶ້ນໃນຕອນເຊົ້າວັນທີ 31 ພຶດສະພາ ປີ 2024 ທີ່ສຸສານນັກຮົບປະຕິວັດ ແຂວງອຸດົມໄຊ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ຫຼ້າຈຳພອນ ເຈົ້າແຂວງອຸດົມໄຊ, ທ່ານ ອອດ ພົງສະຫວັນ ຮອງປະທານສູນກາງແນວລາວສ້າງຊາດ ບໍ່ປະຈຳການ, ປະທານກຸ່ມບໍລິສັດພົງສະຫວັນ, ມີບັນດາການນຳແຂວງ, ການນຳເມືອງໄຊ, ຕາງໜ້າພະແນກການຂັ້ນແຂວງ, ສອງກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບເຂົ້າຮ່ວມ. ທ່ານ ພິມມະເສນ ຄູນສິລິວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ ກ່າວວ່າ ແຂວງອຸດົມໄຊໄດ້ຫ້າງຫາກະກຽມປູກຕົ້ນໄມ້ເພື່ອຟື້ນຟູປ່າໄມ້ແບບທຳມະຊາດ 2,000 ກວ່າເຮັກຕາ ແລະ ປູກເອງຕາມຈຸດທີ່ກຳນົດປະມານ 200 ກວ່າເຮັກຕາ ແລະ ໄດ້ມີການກະກຽມເບ້ຍໄມ້ຈຳນວນ 1,280,000 ກວ່າເບ້ຍ ເພື່ອປູກໃນປີນີ້ ແລະ ປີຕໍ່ໆໄປ. ສະເພາະພິທີປູກຕົ້ນໄມ້ໃນວັນທີ 1 ມິຖຸນາ ປີ 2024 ນີ້, ທາງແຂວງອຸດົມໄຊໄດ້ກຳນົດການປູກທັງໝົດຈຳນວນແປດຈຸດ ຄື ຢູ່ບັນດາເມືອງເຈັດເມືອງ ແລະ ເທດສະບານແຂວງ, ລວມເນື້ອທີ່ທັງໝົດ 16 ກວ່າເຮັກຕາ. ໃນນີ້ປະກອບມີໄມ້ປະດັບ ແລະ ໄມ້ອຸດສາຫະກຳ. ການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ກໍເພື່ອສ້າງຂະບວນການລິເລີ່ມ ແລະ ປູກຈິດສຳນຶກກ່ຽວກັບການປູກຕົ້ນໄມ້ໃຫ້ແກ່ສັງຄົມ ແລະ ຄົນຮຸ່ນໃໝ່ຮັບຮູ້ເຂົ້າໃຈຕໍ່ຄວາມສຳຄັນຂອງປ່າໄມ້ຕໍ່ກັບຄົນເຮົາ, ເພື່ອປົກປັກຮັກສາສິ່ງແວດລ້ອມ, ລະບົບນິເວດ ແລະ ຄວາມອຸດົມສົມບູນຂອງທຳມະຊາດໃຫ້ມີຄວາມຍືນຍົງ, ເພື່ອເພີ່ມອັດຕາການປົກຄຸມຂອງເນື້ອທີ່ປ່າໄມ້, ຫຼຸດຜ່ອນມົນລະພິດ ແລະ ເຮັດໃຫ້ທິວທັດທຳມະຊາດມີຄວາມສວຍສົດງົດງາມ. ເຈົ້າ, ຂ້າພະເຈົ້າ ພິມມະເສນ ຄູນສິລິວົງ ຕາງໜ້າໃຫ້ພະແນກກະສິກຳ ແລະ ປ່າໄມ້ແຂວງອຸດົມໄຊ ກະຮູ້ສຶກເປັນກຽດ ແລະ ກະດີໃຈເປັນຢ່າງຍິ່ງທີ່ວ່າ ວັນປູກຕົ້ນໄມ້ແຫ່ງຊາດໄດ້ໝູນວຽນມາຄົບຮອບອີກວາລະໜຶ່ງເນາະ, ກະປີນີ້ ກະ 2024 ນີ້ ກະເປັນຄົບຮອບ 44 ປີ. ເຊິ່ງໃນນີ້ແຂວງອຸດົມໄຊພວກເຮົາກະໄດ້ຫ້າງຫາກະກຽມ ໄດ້ວາງແຜນໃນການຟື້ນຟູປ່າໄມ້ ການປູກໄມ້ນີ້ເນາະ. ໂດຍລວມແລ້ວ ພວກເຮົາກະຈະຟື້ນຟູປ່າໄມ້ນີ້ໃນເນື້ອທີ່ຟື້ນຟູແບບທຳມະຊາດ 2,000 ກວ່າເຮັກຕາ ແລ້ວກະພ້ອມກັນນັ້ນກະຍັງຈະປູກໃນຟື້ນຟູແບບທີ່ວ່າປູກຕາມສວນ, ຕາມຮົ້ວໄຮ່ໄປນາ, ຕາມສຳນັກງານອົງການເຂດສາທາລະນະຕ່າງໆ. ຈຸດຕ່າງໆນີ້ພວກເຮົາກະວາງແຜນໄວ້ປະມານ 200 ເຮັກຕາ. ໃນ 200 ເຮັກຕານີ້ ພວກເຮົາກະທັງໝົດກະໄດ້ກຽມເບ້ຍໄມ້ ແລະ ທົ່ວແຂວງອຸດົມໄຊຂອງພວກເຮົາກະໄດ້ 1,280,000 ກວ່າເບ້ຍເນາະ, ກະກຽມປູກໄມ້ນີ້ນະ. ບໍ່ແມ່ນວ່າຈະປູກປີນີ້ໝົດເນາະ, ໃນເນື້ອທີ່ 1 ລ້ານກວ່າເບ້ຍນີ້ ກະຊິແມ່ນເພື່ອໃຫ້ມັນໃຫຍ່ ແລ້ວກະປູກໃນປີຕໍ່ໆໄປຫັ້ນ, ແລ້ວກະປີຕໍ່ໄປກະອີແມ່ນໄດ້ເພີ່ມການປູກຕື່ມເນາະ, ອັນນັ້ນແມ່ນອັນນັ້ນ. ແລ້ວສ່ວນພິທີຂອງພວກເຮົາໃນວັນທີ 1 ມິຖຸນານີ້ເນາະ, ພວກເຮົາກະໄດ້ຈັດແຫຼະ, ບາງເທື່ອກະອາດຈະເອົາມື້ວັນທີ 1 ເລີຍ, ບາງເທື່ອອາດຈະຈັດກ່ອນ, ບາງບ່ອນກະອາດຈະຈັດນຳຫຼັງ. ແລະ ພວກເຮົາໄດ້ມີກຳນົດຢູ່ໃນແປດຈຸດ, ເຊິ່ງໃນນັ້ນພວກເຮົາທົ່ວແຂວງອຸດົມໄຊມີເຈັດເມືອງ, ໝາຍຄວາມວ່າເມືອງຕ້ອງໄດ້ເຮັດໃນແຕ່ລະຈຸດທຸກເມືອງເນາະ. ແລ້ວຂອງແຂວງກະອີກຈຸດໜຶ່ງເປັນພິທີໃຫຍ່, ພວກເຮົາໄດ້ເຮັດແນວນັ້ນ ເປັນລວມກັນເປັນແປດຈຸດ. ໃນແປດຈຸດນີ້ພວກເຮົາໄດ້ກະກຽມພື້ນທີ່ໄວ້ແລ້ວທີ່ຈະປູກຫັ້ນມີ 16 ເຮັກຕາກວ່າເນາະ, ເຊິ່ງໃນນັ້ນເບ້ຍໄມ້ພວກເຮົາກະໄດ້ຫ້າງຫາກະກຽມ ກະມີຈຳນວນໃຫ້ພຽງພໍຕາມເນື້ອທີ່ຫັ້ນແຫຼະ 16 ເຮັກຕາຫັ້ນເນາະ. ສຳລັບມື້ນີ້ຢູ່ແຫ່ງນີ້ນີ້ ພວກເຮົາກະໄດ້ປູກມີໄມ້ຫຼາຍຊະນິດຫັ້ນແຫຼະ, ໂດຍສະເພາະກະແມ່ນໄມ້ແຕຄາ, ໄມ້ດູ່ລາຍ, ລວມທັງໄມ້ປະດັບ, ໄມ້ຝາງແດງນີ້, ໂດຍເອົາການນຳແຕ່ລະພາກສ່ວນເຂົ້າມາປູກ, ທັງລວມທັງພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ, ຫຼານນ້ອຍ, ເຍົາວະຊົນ, ອະນຸຊົນ ແມ່ນຫຍັງແຫຼະມາປູກຫັ້ນເນາະ. ພວກເຮົາໄດ້ເຮັດພິທີໃນມື້ນີ້ກະເປັນພິທີຄຶກຄື້ນພໍສົມຄວນ. ໂອກາດດັ່ງກ່າວກໍໄດ້ມີການກ່າວເປີດພິທີ ພ້ອມທັງແນະນຳຮູບແບບວິທີການຂັ້ນຕອນຕ່າງໆໃນການປູກ. ໃນນີ້ ທາງຄະນະຮັບຜິດຊອບໄດ້ມີການກຳນົດຈຸດປູກໃຫ້ບັນດາການນຳຢ່າງລະອຽດ. ພາຍຫຼັງສຳເລັດການປູກຕົ້ນໄມ້ທີ່ສຸສານນັກຮົບປະຕິວັດ, ແຕ່ລະພາກສ່ວນຍັງໄດ້ສືບຕໍ່ນຳເອົາເບ້ຍໄມ້ທີ່ຍັງເຫຼືອໄປປູກຢູ່ບັນດາສຳນັກງານອົງການ ແລະ ເຂດຄວາມຮັບຜິດຊອບຂອງຕົນຕື່ມອີກ.